ເຈົ້າ ເອົາ ໂລງຄຳນີ້ຈັດເປັນກຽດໃຫ້ທັງ ດລ ພູວົງເນາະ ແກ້ວ ອົດສາເນາະ ແລ້ວກໍທ່ານ ສີທາ ຫົວໜ້າກວດກາພັກລັດແຂວງ ພ້ອມດ້ວຍທີມງານໃນໂຕະທີ່ຕັ້ງຂອງເພິ່ນເອງ. ຂໍຮຽນເຊີນເຈົ້າເນາະ ຂໍຮຽນເຊີນເຈົ້າ. ຊິບໍ່ເປັນຊັກຊ້າເສຍເວລາ ພີ່ນ້ອງເອີຍເນາະ ຢ່າຟ້າວໜີປາກັນກໍແລ້ວກັນເດີ ທັງບັນດາແຂກບັນດາທ່ານເບິດສຸຄົນສຸຄົນເຮົາກໍແລ້ວກັນເນາະ ຈົນກວ່າເພິ່ນຈະອຳລາພາຈາກເນາະ ພີ່ນ້ອງເນາະ. ເຖິງເວລານາທີເພິ່ນວ່າໃຫ້ຢູ່ນຳກັນ ພີ່ນ້ອງເອີຍ ຢູ່ຄ້ຳຢູ່ຄູນ ຢູ່ຮັ່ງຢູ່ມີນຳກັນເນາະ ພີ່ນ້ອງເນາະ. ໃຫ້ຄວາມມ່ວນຄວາມຊື່ນນຳກັນ ໂອກາດໃນເວລານີ້ ພີ່ນ້ອງເອີຍເນາະ. ເຈົ້າ ເອົາ ຂໍຮຽນເຊີນ ຂໍຮຽນເຊີນທ່ານ ດລ ພູວົງ ແກ້ວ ອົດສາເນາະ ພີ່ນ້ອງເນາະ ແລະ ທ່ານ ສີທາ ຫົວໜ້າກວດກາພັກລັດແຂວງ ພ້ອມດ້ວຍທີມງານໃນໂຕະທີ່ຕັ້ງຂອງເພິ່ນເອງ ຂໍຮຽນເຊີນເຈົ້າເນາະ. ຂໍຮຽນເຊີນ ຂໍຮຽນເຊີນ. ເຈົ້າ ເອົາ ຂໍຮຽນເຊີນ ຂໍຮຽນເຊີນເຈົ້າ ຂໍຮຽນເຊີນ. ຢູ່ໝ່ອງໃດແຈໃດເນາະ ກະຊິບກະແຊັບໃຫ້ແດ່ເດີ ພີ່ນ້ອງເດີ. ທັງຫົວໜ້າກວດກາພັກລັດແຂວງ ພີ່ນ້ອງເອີຍ ທີມງານໃນໂຕະທີ່ຕັ້ງຂອງເພິ່ນເອງ ຂໍຮຽນເຊີນເຈົ້າເນາະ ຂໍຮຽນເຊີນ. ຢູ່ໝ່ອງໃດແຈໃດເນາະ ພີ່ນ້ອງເອີຍເນາະ. ເອົາ ຂໍຮຽນເຊີນຢ້ຳໃຫຍ່ໃສ່ສວຍມາທາງດ້ານໜ້າເວທີ. ຂໍຂອບອົກຂອບໃຈມາໄລນ້ຳໃຈທາງດ້ານໜ້າເວທີ ພີ່ນ້ອງເອີຍເນາະ. ກໍຖືວ່າໃຫ້ຮັ່ງໃຫ້ມີ ໃຫ້ໂຊກໃຫ້ໝານນຳກັນ ພີ່ນ້ອງເອີຍເນາະ. ເອົາ ຂໍຮຽນເຊີນ ຂໍຮຽນເຊີນເຈົ້າ. ລຳວົງຮອບນີ້ຈັດເປັນກຽດທ່ານ ດລ ພູວົງ ແກ້ວ ອົດສາເນາະ ພີ່ນ້ອງເນາະ ແລ້ວກໍທ່ານ ສີທາ ຫົວໜ້າກວດກາພັກລັດແຂວງ ພ້ອມດ້ວຍທີມງານໃນໂຕະທີ່ຕັ້ງຂອງເພິ່ນເອງ ຂໍຮຽນເຊີນເຈົ້າ ຂໍຮຽນເຊີນ. ເຈົ້າ ຂໍຮຽນເຊີນອີກ. ໂອ້ ກໍສົງສານອີຕາໂຄສົກນະ ກູເອີ້ນປະກາດໄປຫ້າຫົກເທື່ອແລ້ວເຈົ້າ. ເຈົ້າ ເຈົ້າ ເອົາ ຂໍຮຽນເຊີນ ຂໍຮຽນເຊີນເຈົ້າ ທ່ານ ດລ ພູວົງ ແກ້ວ ອົດສາເນາະ ພີ່ນ້ອງເນາະ. ຂໍຮຽນເຊີນເຈົ້າ ແລ້ວກໍທ່ານ ສີທາ ຫົວໜ້າກວດກາພັກລັດແຂວງ ພ້ອມດ້ວຍທີມງານໃນໂຕະທີ່ຕັ້ງຂອງເພິ່ນເອງ ຂໍຮຽນເຊີນເຈົ້າເນາະ ຂໍຮຽນເຊີນເຈົ້າ. ແລະທ່ານເອີຍ ທ່ານຢູ່ໄປໃສເນາະອ້າຍ ໃຫ້ກັບມາຫາໂຄສົກກ່ອນ. ແກັບຜູ້ລູກແກັບໄວລອຍ ບໍ່ເຄີຍຢ້ານ ແຕ່ແມ່ນເຕັ້ນລຳວົງເອີຍ. ເຈົ້າ ເຈົ້າ ເອົາ ຂໍຮຽນເຊີນ ຂໍຮຽນເຊີນເຈົ້າເນາະ. ທ່ານ ດລ ພູວົງ ຂໍຮຽນເຊີນຢູ່ໝ່ອງໃດແຈໃດເນາະ ພີ່ນ້ອງເນາະ. ແລ້ວກໍທ່ານ ສີທາ ຫົວໜ້າກວດກາພັກລັດແຂວງ ແລະກໍພ້ອມດ້ວຍທີມງານໃນໂຕະທີ່ຕັ້ງຂອງເພິ່ນເອງ ຂໍຮຽນເຊີນເຈົ້າເນາະ ຂໍຮຽນເຊີນ. ເຈົ້າ ເອົາ ຂໍຮຽນເຊີນເດີ. ໂອ້ຍ ເພິ່ນຢູ່ໄກ ສະເພາະແຕ່ເພິ່ນບໍ່ໄດ້ຍິນ ພີ່ນ້ອງເອີຍ. ຂໍອະນຸຍາດບາດຄຳນຳມາຫຼາຍ ອີຕາໂຄສົກເອີຍ ເພິ່ນວ່າ. ເຈົ້າ ເຈົ້າ ທີມງານໃນໂຕະໃນຕັ້ງຂອງເພິ່ນເອງ ເອົາ ຂໍຮຽນເຊີນ ຂໍຮຽນເຊີນເຈົ້າເນາະ ເອົາ ຂໍຮຽນເຊີນ. ເອົາ ຈັກໜ້ອຍເພິ່ນອອກມາທາງພຸ້ນຕິ ເຮົາຍິນດີຕອບສະໜອງໃຫ້ມ່ວນໆນຳກັນໄດ້ນະ ໂອກາດນີ້ເນາະ. ເອົາ ຂໍເຊີນ ຂໍເຊີນ ຊິຮ້ອງເອງບໍ່ເນາະ? ເຈົ້າ ສາວເຊບັ້ງໄຟ. ໄຟ ຂວັນໃຈອ້າຍໜຸ່ມໂຊເຟີ ສາວຮ້ານຂາຍເຝີ ຂາຍນ້ຳ ຂາຍເຫຼົ້າ ຂາຍເບຍ ນ້ອງນີ້ເລົ່າຂາຍ ອ້າຍບ່າວໂຊເຟີຈົນເພລຍ ຢາຍນ້ຳ ຢາຍເຂົ້າ ເຫຼົ້າເບຍ ຈົນເພລຍ ໂອ້ຍໜ້າສົງສານ ລົດຄັນສຸດທ້າຍ ແລ່ນໄປຈົນເຖິງໜ້າຮ້ານ ເຫັນນ້ອງແຈ່ມຈັນ ຍິ້ມຜ່ານແທບຫົວໃຈວາຍ ຢຸດລົດທັນທີ ມອງຄົນດີຈິດໃຈບໍ່ຮ້າຍ ໜ້າຮ້ານລົດຈອດເປັນສາຍ ຕ້ອງກາຍບາຍບາຍຂໍລາ ຂັບລົດໄປແລ່ນໄວ ອ້າຍແສນເປັນຫ່ວງ ຄິດເຖິງແຕ່ນ້ອງພຸ່ມພວງ ອ້າຍຫ່ວງທຸກລົມຫາຍໃຈ ຢາກຈະກັບມາໃຫ້ເຫັນໜ້ານ້ອງອີກເທື່ອໃໝ່ ແວ່ຮ້ານສາວເຊບັ້ງໄຟ ເປັນຂວັນໃຈໂຊເຟີທຸກຄົນ. ສອງຊອດເດີ ຂອບໃຈເດີສຳລັບຕິບເດີ ເຮຍຕິ່ງມື້ໃດຕິບ 50 ພັນບາດ. ຂັບລົດໄປແລ່ນໄວ ອ້າຍແສນເປັນຫ່ວງ ຄິດເຖິງແຕ່ນ້ອງພຸ່ມພວງ ອ້າຍຫ່ວງທຸກລົມຫາຍໃຈ ຢາກຈະກັບມາໃຫ້ເຫັນໜ້ານ້ອງອີກເທື່ອໃໝ່ ແວ່ຮ້ານສາວເຊບັ້ງໄຟ ທີ່ເປັນຂວັນໃຈໂຊເຟີທຸກຄົນ. ອ້າຍຂໍລາແລ້ວແກ້ວຕາເດີສາວເມືອງໃໝ່ ຮອຍຍິ້ມນ້ອງສ້າງສົດໃສ ຈະເກັບໄວ້ໃນຫົວໃຈສາວ ຫາກບຸນອ້າຍມີ ຈະມາອີກທີ່ເມືອງໃໝ່ ແວ່ຮ້ານສາວເຊບັ້ງໄຟ ເປັນຂວັນໃຈໂຊເຟີທຸກຄົນ. ສອງຮອບຊ້ອນເດີ. ມາເຢືອນເຖິງຖິ່ນ ພື້ນດິນຖິ່ນແຄວ້ນແດນໄກ ປາກເຊສວຍຈັບໃຈ ຫຼືໄທນັກໜາ ຜູ້ມາລົງຢູ່ທາງກ້ຳພາຍຂົວນັ້ນ ເລົ່າເປັນນິທານສູ່ກັນຟັງມາຕັ້ງຫຼາຍປີ. ນາງມາລົງສາສູງສົ່ງງາມໂສພາ ບາດຽວຈຶ່ງປາດຖະໜາ ຫວັງໄດ້ນາງມາເປັນຂວັນຊີວິດ ແຫ່ຂັນໝາກມາຮອດເມືອງຂັນເກີນພໍດີ ໄດ້ຂ່າວມາໂລນຕົນນີ້ ສຳລືດີຂ້າຕົວຕາຍ ນ້ຳເຊໄຫຼຫຼັ່ງ ຫົນທາງແຫ່ງສາຍທະລາ ປາກເຊສວຍງາມຕາ ໃຈຂ້າໝັ້ນໝາຍ ສາວປາກເຊ ສະເໜ່ຊາບຊຶ້ງເຖິງໃຈ ຂ້າຂໍຝາກໄປ ຄຽງຄູ່ສາມໄວ້ນ້ອງຄົນດີ. ຂອບໃຈເດີ. ນາງມາລົງສາກສູງສົ່ງງາມໂສພາ ບາດຽວຈຶ່ງປາດຖະໜາ ຫວັງໄດ້ນາງມາເປັນຂວັນຊີວິດ ແຫ່ຂັນໝາກມາຮອດເມືອງຂັນເກີນພໍດີ ໄດ້ຂ່າວມາໂລນຕົນນີ້ ສຳລືດີຂ້າຕົວຕາຍ ນ້ຳເຊໄຫຼຫຼັ່ງ ຫົນທາງແຫ່ງສາຍທະລາ ປາກເຊສວຍງາມຕາ ບຊຶ້ງເຖິງໃຈ ຂ້າຂໍຝາກໄວ້ຄຽງຄູ່ສາມໄວ້ນ້ອງຄົນດຽວ. ຂໍຂອບໃຈເດີ ສຳລັບທິບ ແລະກະແຂກທີ່ອອກມາພ້ອມໃນງານນີ້ເດີ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງ ຖືກເລກຫົກໂຕ. ນາງມາລົງງາມສູງສົ່ງງາມໂສພາແນ່ ບໍ່ທຳມະດາ ທັງເຮຍຂ້ອຍມື້ນີ້ ໂອ້ຍ ກວດກາພັກລັດ ພີ່ນ້ອງເອີຍ. ກໍຖືວ່າຂໍຂອບອົກຂອບໃຈເພິ່ນມາເປັນນັກຮ້ອງປະກອບສ່ວນນະ ທັງວົງດົນຕີຂອງພວກເຮົາ ກໍຖືວ່າຍິນດີຕອບສະໜອງໃຫ້.